ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພາເອື້ອຍກັບນ້ອງແຍກລົງຫ້ວຍ ຊິອອກໄປຮ່ອນຄຳ ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າງແດ່ ກໍເລີຍຕ້ອງເຂົ້າຫ້ວຍ ເຂົ້າປ່າຫາຮ່ອນຄຳນີ້ແຫຼະ. ແຕ່ບໍ່ຮູ້ວ່າເຮົາຊິໄດ້ຫຼືບໍ່ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ດອມໆກໍມານຳ ຍ່າງໄກຂະໜາດຈາກບ້ານ ແຕ່ວ່າມັນຍັງມານຳ. ໃຫ້ນ້ອງແຍກຮ່ອນກ່ອນ ເພາະວ່າບ່າງມັນມີສອງໃບ ບ່າງໃບໜຶ່ງນີ້ເອື້ອຍຮ່ອນ. ສ່ວນຫຼາຍບໍລິເວນນີ້ນີ້ມັນມີຫີນນ້ອຍເນາະ ຫີນແຮ່ ຫຼືວ່າດິນ ສ່ວນຫຼາຍແມ່ນແຕ່ພະລານຫີນເນາະ. ສ່ຳຊາເຮົາຊິໄດ້ດິນ ຫຼືວ່າຊາຍນີ້ຍາກ. ອີກຢ່າງກໍບໍລິເວນນີ້ນີ້ ມັນເປັນບໍລິເວນທີ່ຄ່ອນຂ້າງໜ້າຜາສູງ ເຫວຊັນ. ນ້ອງແຍກກໍຮ່ອນຄຳເປັນນະເດ້. ມີຢູ່ບໍ່? ບໍ່ເຫັນມີຫຍັງເລີຍ. ຄັນມີນີ້ເຮົາເຫັນງ່າຍຢູ່ ເພາະວ່າຂີ້ມັນດຳ ແລ້ວກະຄຳນີ້ເຫຼືອງ. ອັນນີ້ບໍ່ເຫັນພໍເມັດເລີຍ. ມັນກໍບໍ່ໄດ້ຖືກທຸກຄັ້ງດອກ ບາງຄັ້ງກໍຖືກ ບາງຄັ້ງກໍບໍ່ຖືກ. ເຮົາຕ້ອງຮ່ອນໄປໃນນັ້ນແຫຼະ ຊອກດິນ. ວິທີຮ່ອນຄຳບ່ອນມັນເປັນພະລານຫີນແບບນີ້ ມີແຕ່ເຮົາກວດອອກບ່ອນໃດແບບວ່າມີບ່ອນມັນຫຼຸບເນາະ ມີຊາຍ ຫຼືວ່າດິນມັນຢູ່ບ່ອນນັ້ນ ເຮົາກວດອອກ ແລ້ວກໍເອົາໄປຮ່ອນ. ຊິຖ້າເບິ່ງຜົນງານຂອງນ້ອງແຍກຮ່ອນ ວ່າລາວໄດ້ເທົ່າໃດ. ນີ້ ໂອ້ ນ້ອງແຍກໄດ້ແລ້ວທຸກຄົນເອີຍ. ນີ້ ໂອ້ຍ ຖອກອີກ ຖອກອີກ ນ້ຳ ເມັດໜຶ່ງ. ເຈີໂຕໃຫຍ່ໆ ໃຫ້ເຂົາເຈົ້າ ສອງເມັດບໍ່? ນີ້ກັບໂຕນ້ອຍ. ໄດ້ເມັດດຽວຫາບິງ. ຕອນນີ້ກໍເວລາ 9 ໂມງປາຍ ຊິເຂົ້າ 10 ໂມງແລ້ວ. ໃຫ້ອາເອື້ອຍກັບນ້ອງແຍກຮ່ອນກ່ອນ. ບາງມີແຕ່ສອງໃບ. ນ້ອງແຍກກະໄດ້ລະໄດ໋. ຄິດວ່ານ້ອງແຍກຮ່ອນຄຳບໍ່ເປັນ ທີ່ແທ້ກະພໍໃຊ້ໄດ້. ເລື່ອງຮ່ອນຄຳນີ້ບໍ່ຍາກປານໃດເນາະ ຖ້າວ່າຕັ້ງໃຈຮ່ອນ. ຕ່າງແຕ່ວ່າເຮົາມີຄວາມອົດທົນບໍ່ນະ. ຖ້າວ່າເຮົາມີຄວາມອົດທົນ ດຸໝັ່ນ ເຖິງວ່າອາດຈະບໍ່ໄດ້ຫຼາຍກໍໄດ້ໜ້ອຍ. ພານ້ອງແຍກກັບບ່າວເອື້ອຍໄປຮ່ອນຄຳບ່ອນທີ່ເຂົາເຈົ້າບໍ່ຄ່ອຍໄດ້ຮ່ອນປານໃດ ເພາະວ່າມັນເປັນໜ້າຜາເຫວຊັນ ແຕ່ເຮົາຕ້ອງໄປເນາະ ເຖິງວ່າມັນຍາກກໍຕາມ ຕ້ອງລອງໄປຮ່ອນເບິ່ງວ່າມັນຊິມີຄຳຫຼືບໍ່. ໂອ້ ສຽງດອມໆຢູ່ເທິງ ຢູ່ເທິງຫັ້ນມັນມີອັນນັ້ນ ໝາກມ່ວງປ່າ ໝາກມ່ວງປ່າ. ອັນນີ້ທຸກຄົນ ຈັກເຂົາເອີ້ນວ່າຫຍັງ ແຕ່ວ່າອັນນັ້ນພາສາເຮົານີ້ເຮົາຮູ້ຢູ່ ແຕ່ວ່າພາສາລາວ ພາສາໄທນີ້ເຮົາບໍ່ຮູ້. ພາສາຊົນເຜົ່າເຂົາເອີ້ນວ່າອາຕວງເນາະ. ເຂົາວ່າກິນໄດ້ ແຕ່ວ່າເຮົານີ້ສ່ວນຫຼາຍກິນອັນນັ້ນ ໂຕມັນເປັນຄືອັນນັ້ນ ໝາກຖົ່ວຫັ້ນແຫຼະ ໂຕນັ້ນເຮົາກິນໄດ້ ມັນໝາກຢູ່ໃນຄືໝາກກະທິນ. ນ້ອງແຍກກິນໝາກມ່ວງປ່າ ຈະໄດ້ສົ້ມບໍ່? ສົ້ມ ສົ້ມແຮງເດ້ ໝາກມ່ວງປ່າ. ດອມ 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 ດອມ. ຮະ ຂຶ້ນເທິງໃນໜ້າຜາເລີຍ ສົມພໍດອກ ດອມໆ ບໍ່ກ້າລົງມາ. ມັນຊິໄປຕາມແຄມຫ້ວຍກໍບໍ່ໄດ້ ແຄມຫ້ວຍ. ດອມ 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 ດອມ. ຄັນທາງນີ້ນີ້ໄດ້ຢູ່ນີ້ ນີ້ ມັນລົງມາທາງນີ້. ຮະ ຢູ່ເທິງອີກ. ເອົາປ່ຽນຈາກນ້ອງແຍກ ຂໍອີກ ຮ່ອນຕໍ່ ປ່ຽນກັນຮ່ອນ. ກ່ອນທີ່ເຮົາຈະຮ່ອນນີ້ ເຮົາຕ້ອງໃຫ້ອັນນັ້ນ ດິນ ຫຼືວ່າຊາຍນີ້ມັນປຽກກ່ອນ. ແຕ່ຫີນຊາຍ ບໍ່ມີດິນ. ຖ້າວ່າມີດິນນີ້ ເຮົາໝັ້ນໃຈຢູ່ ມັນມີຄຳ ແຕ່ວ່າອັນນີ້ມັນມີແຕ່ຫີນຊາຍເທົ່ານັ້ນ. ຫີນຊາຍມັນພັດໃໝ່ໆ. ໄປ ນີ້ ງູມັນຫຼອກນັ່ງຢູ່ນີ້. ມັນລົງໄປຫຼອກໃນຮູນີ້. ຕອນເຮົາພັກທ່ຽງນີ້ແມ່ນຢູ່ນີ້ລະ ພັກທ່ຽງບ່ອນຕົ້ນໄມ້ໃຫຍ່ ເພື່ອຮົ່ມຕົ້ນໄມ້ນີ້ ຊອກຟືນມາກໍ່ໄວ້ຢູ່ນີ້. ເຮົາຈູດໄຟກໍຂຶ້ນແລ້ວ. ສ່ວນອາຫານນີ້ນ້ອງແຍກວ່າຕົວເອງຊິເຮັດເອງ ໃຫ້ນ້ອງແຍກເຮັດຊະ. ນ້ອງແຍກລ້າງຊີ້ນແຫ້ງ ຊີ້ນແຫ້ງເຮົາຕົ້ມກັບອັນນັ້ນ ໝາກເຂືອ. ຊອຍໜາໆກໍໄດ້ ຊອຍບາງນີ້ຢ້ານວ່າມັນເປື່ອຍ ມັນກິນບໍ່ແຊບ. ບໍ່ ໃສ່ເລີຍ. ພໍແລ້ວ ສ່ຳນັ້ນ ພໍແລ້ວ. ໂອ້ ເນາະ ຜູ້ບ່າວເຖົ້າ. ໂອ້ ຟົດແຮງແລ້ວທຸກຄົນເອີຍ. ໃສ່ເລີຍ. ຖອກບາດດຽວເລີຍ. ໃສ່ຜັກຫອມລົງໄປ. ເອົາກຳລັງສາຈຸ່ມອັນໃດ. ເອົາ ລອງຊີມເບິ່ງວ່າພໍດີບໍ່ ເກືອແປ້ງນົວ. ແນວໃດ ພໍດີບໍ່? ຈາງ ເອົາໃສ່ອີກ. ສຳລັບຂອງກິນໃນປ່າໃນຫ້ວຍກໍໄດ້ແຕ່ສ່ຳນີ້ລະ. ຂອງກິນເອົາມາຈາກບ້ານ ເຂົ້າໜຽວສົດໆ. ອັນນີ້ນີ້ຍອດເຈົາເນາະ ເຂົາເອີ້ນວ່າ ເປັນຍອດທີ່ຫອມສຸດ. ໂອ້ຍ ເໝາະກັບປາ ຍອກປາ ເໝາະສຸດເລີຍເດ້ ຍອດຜັກອັນນີ້. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ຍອກປານີ້ເໝາະສຸດ ຫຼືວ່າປີ້ງປາ ແຕ່ວ່າພວກເຮົາບໍ່ໄດ້ຫາປາ. ຂອງໃຈຫ້ອງຄຳ ຄິດວ່າຊິໄດ້ຄຳ ແຕ່ວ່າຄຳກໍໄດ້ຢູ່ ແຕ່ວ່າບໍ່ຫຼາຍ. ອາເຕື້ອຍເພິ່ນສົ້ມເຂົ້າໃຫ້ດອມໆກິນ ສົ້ມກັບນ້ຳແກງ. ຕົ້ນໄມ້ນີ້ມັນໂກນ ສະຖານທີ່ນີ້ກະເຮົາເຄີຍມາພັກຄືກັນ ໃນເດືອນກ່ອນໆນີ້ແຫຼະ ພັກກິນເຂົ້າທ່ຽງຢູ່ນີ້ກັບອາເຕື້ອຍ. ນັ່ງພັກຜ່ອນກ່ອນ ແລ້ວມາເບິ່ງຜົນງານສຳລັບຄຳທີ່ເຮົາຮ່ອນໄດ້ ຕັ້ງແຕ່ເຊົ້າຈົນຮອດ 1 ໂມງ ວ່າເຮົາໄດ້ເທົ່າໃດ. ອາເຕື້ອຍກຳລັງເປົ່າຂີ້ມັນອອກ. ອັນນີ້ແຫຼະຄຳຂອງເຮົາສາມຄົນ ໜ້າຈະໄດ້ປະມານລີໜຶ່ງນີ້ແຫຼະ ລີໜຶ່ງ ແສນໜຶ່ງ ຖ້າວ່າເຮົາແບ່ງກັນກະພໍດີຄົນລະ 30,000 ກີບ. ເອົາ ຍັດ ມືຫຍັງກະບາດໝົດ ເຮົາຮ່ອນຄຳນີ້ມືບາດ ເລັບເປັນຫຍັງກະ ສັ້ນເລີຍເນາະ ເພາະວ່າເຮົາຂວດຫີນແຮ່ ຫີນຊາຍ. ນ້ອງແຍກກໍນອນພັກຜ່ອນຢູ່ເທິງຊາຍເລີຍ.